ສານປະຊາຊົນນະຄອນຫຼວງວຽງຈັນໄດ້ຕັດສິນລົງໂທດຈຳຄຸກຕະຫຼອດຊີວິດ ອະດີດພະນັກງານລັດ ແລະ ນັກທຸລະກິດ 10 ກວ່າຄົນ ໃນສີ່ຄະດີສໍ້ລາດບັງຫຼວງໃຫຍ່. ການຕັດສິນຂອງສານປະຊາຊົນນະຄອນຫຼວງວຽງຈັນໃນຄັ້ງນີ້ ຖືເປັນອີກເຫດການໜຶ່ງທີ່ສຳຄັນໃນການປາບປາມການສໍ້ລາດບັງຫຼວງ ເພື່ອເປັນການຮັກສາຄວາມສັກສິດຂອງກົດໝາຍ ແລະ ປົກປ້ອງຊັບສິນຂອງລັດບໍ່ໃຫ້ຮົ່ວໄຫຼ. ໃນມື້ວັນທີ 1 ກໍລະກົດທີ່ຜ່ານມາ, ສານປະຊາຊົນນະຄອນຫຼວງວຽງຈັນໄດ້ມີການຕັດສິນຄະດີສໍ້ລາດບັງຫຼວງຄັ້ງໃຫຍ່ຈຳນວນສີ່ຄະດີ, ໂດຍຄະດີເຫຼົ່ານີ້ແມ່ນຖືກພົວພັນທັງໝົດແມ່ນ 17 ຄົນ, ເຊິ່ງໃນນັ້ນມີທັງອະດີດພະນັກງານລັດຖະກອນອາວຸໂສ, ຜູ້ບໍລິຫານລັດວິສາຫະກິດ ແລະ ນັກທຸລະກິດ. ສານໄດ້ຕັດສິນລົງໂທດຈຳຄຸກຕະຫຼອດຊີວິດ ຜູ້ຖືກຫາຢ່າງໜ້ອຍ 10 ຄົນ. ຜູ້ທີ່ຖືກລົງໂທດໜັກໃນຄັ້ງນີ້ແມ່ນປະກອບມີບຸກຄົນທີ່ສຳຄັນທີ່ມາຈາກຂະແໜງການກວດກາ, ການທະນາຄານ, ພະລັງງານ, ການຕ່າງປະເທດ ແລະ ລວມທັງນັກທຸລະກິດຕ່າງປະເທດ. ນອກຈາກຈຳຄຸກແລ້ວ, ສານຍັງໄດ້ສັ່ງຍຶດຊັບ ເປັນຕົ້ນກໍແມ່ນເງິນສົດ, ພາຫະນະ, ທີ່ດິນ, ບັນຊີທະນາຄານ ແລະ ຊັບສິນອື່ນໆ, ພ້ອມທັງໃຫ້ໃຊ້ແທນຄືນຄ່າເສຍຫາຍທາງດ້ານການເງິນຢ່າງຫຼວງຫຼາຍໃຫ້ແກ່ພາກລັດ. ແລະ ຜ່ານການພິຈາລະນາທັງສີ່ຄະດີນີ້ ແມ່ນມີຄວາມຜິດຖານສໍ້ລາດບັງຫຼວງ, ການຮັບສິນບົນ, ການສວຍໃຊ້ໜ້າທີ່ຕຳແໜ່ງ, ການຍັກຍອກຊັບ, ການສໍ້ໂກງ ແລະ ການປອມແປງເອກະສານ ຢູ່ຕາມສະຖາບັນຫຼັກໆຂອງລັດ. ຄະດີທີໜຶ່ງ ການສໍ້ລາດບັງຫຼວງໃນກະຊວງການຕ່າງປະເທດ, ຜູ້ຖືກຫາ ນາງ ສຸກຄຸນຄຳ ແກ້ວມະໂນ ອະດີດພະນັກງານກະຊວງການຕ່າງປະເທດ. ຄວາມຜິດ ຖືກຕັດສິນວ່າມີຄວາມຜິດໃນຂໍ້ຫາການສໍ້ລາດບັງຫຼວງ ແລະ ປອມແປງເອກະສານ, ຫຼັງຈາກສານພົບເຫັນວ່າໄດ້ມີການຍັກຍອກເງິນ ແລະ ປອມແປງເອກະສານທາງການ. ໂທດທີ່ໄດ້ຮັບ ຕັດສິນຈຳຄຸກຕະຫຼອດຊີວິດ ແລະ ຖືກສັ່ງໃຫ້ຊົດໃຊ້ຄ່າເສຍຫາຍທາງແພ່ງໃຫ້ແກ່ກະຊວງ ເປັນເງິນ 6.5 ລ້ານບາດ ຫຼື ເກືອບ 200,000 ໂດລາສະຫະລັດ. ຄຳຕັດສິນນີ້ສະແດງໃຫ້ເຫັນເຖິງການເອົາໃຈໃສ່ທີ່ເພີ່ມຂຶ້ນຂອງສານໃນການຕ້ານການປອມແປງເອກະສານ ແລະ ການສວຍໃຊ້ສິດອຳນາດໜ້າທີ່ໂດຍບໍ່ຖືກຕ້ອງຢູ່ພາຍໃນບັນດາກະຊວງຂັ້ນສູນກາງ. ຄະດີທີສອງ ເຄືອຂ່າຍຮັບສິນບົນພົວພັນເຖິງແປດເຈົ້າໜ້າທີ່ລັດ. ຄະດີນີ້ແມ່ນເນັ້ນໃສ່ເຄືອຂ່າຍການຮັບສິນບົນທີ່ມີເຈົ້າໜ້າທີ່ແປດຄົນ ເຊື່ອມໂຍງກັບອົງການກວດກາແຫ່ງລັດ, ທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຄະນະກວດກາພັກ, ອົງການຈັດຕັ້ງຕ່າງໆ. ເຈົ້າໜ້າທີ່ອາວຸໂສເຫຼົ່ານີ້ຖືກກ່າວຫາວ່າໄດ້ອຳນວຍຄວາມສະດວກໃຫ້ແກ່ການເຮັດທຸລະກຳທີ່ສໍ້ໂກງ, ສວຍໃຊ້ຕຳແໜ່ງໜ້າທີ່ ແລະ ເຮັດໜ້າທີ່ເປັນນາຍໜ້າໃນຂະບວນການຮັບສິນບົນ. ທ້າວ ສີທົນ ສຸລິຍະວົງ ອະດີດເຈົ້າໜ້າທີ່ອົງການກວດກາແຫ່ງລັດ SIA ຖືກຕັດສິນຈຳຄຸກຕະຫຼອດຊີວິດ. ທ້າວ ອອດ ພອນສຽງດີ ອະດີດເຈົ້າໜ້າທີ່ທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຖືກຕັດສິນຈຳຄຸກຕະຫຼອດຊີວິດ. ສ່ວນຜູ້ຖືກຫາອີກສາມຄົນໃນເຄືອຂ່າຍນີ້ແມ່ນໄດ້ຮັບໂທດຫຼຸດລົງມາ ແລະ ຄະດີອື່ນໆທີ່ພົວພັນເຖິງຂະແໜງພະລັງງານ ແລະ ການທະນາຄານ. ໃນບັນດາຜູ້ທີ່ຖືກສານຕັດສິນລົງໂທດທັງໝົດ ຍັງມີບຸກຄົນລະດັບບໍລິຫານ ແລະ ເຈົ້າໜ້າທີ່ຈາກພາກສ່ວນອື່ນໆ ເຊັ່ນ ທ້າວ ທອງເພັດ ດ້ວງເງິນ ອະດີດຜູ້ບໍລິຫານລັດວິສາຫະກິດໄຟຟ້າລາວ ຟຟລ EDL ແລະ ອະດີດຜູ້ບໍລິຫານ ຟຟລ EDL ອີກສີ່ຄົນ, ເຈົ້າໜ້າທີ່ສອງຄົນຈາກທະນາຄານສົ່ງເສີມກະສິກຳ, ທ້າວ ອະພິຊາດ ວັນນະກຸນ ນັກທຸລະກິດໄທ ທີ່ຖືກຕັດສິນຈຳຄຸກຕະຫຼອດຊີວິດເຊັ່ນກັນ, ຍ້ອນມີບົດບາດສຳຄັນໃນແຜນການສໍ້ລາດບັງຫຼວງໂຄງການເຂື່ອນໄຟຟ້ານ້ຳຕົກຂະໜາດໃຫຍ່. ການຕັດສິນຂອງສານປະຊາຊົນນະຄອນຫຼວງວຽງຈັນໃນຄັ້ງນີ້ ຖືເປັນການເຄື່ອນໄຫວຄັ້ງສຳຄັນໃນການປາບປາມການສໍ້ລາດບັງຫຼວງ ເພື່ອຮັກສາຄວາມສັກສິດຂອງກົດໝາຍ ແລະ ປົກປ້ອງຊັບສິນຂອງລັດບໍ່ໃຫ້ຮົ່ວໄຫຼ.